ບາຍດີ ມື້ນີ້ພົບກັບສຸກຜູ້ບ່າວບ້ານນອກຄືເກົ່າເນາະ ຊ່ອງຜູ້ບ່າວບ້ານນອກ ຄືສຸກ Channel. ບ່ອນນີ້ຈະເປັນບ່ອນຫວ່ານເນາະ ເພາະວ່າມັນຈະມີບ່ອນມີສອງຊະນິດ ຄືຊະນິດຄັນກັບບໍ່ຄັນ ແຕ່ວ່າໂຕນີ້ຈະບໍ່ຄັນເນາະ ຈະເປັນບ່ອນຫວ່ານ ແຕ່ເຮົາຊິມາເຮັດອ່ອມບ່ອນໃສ່ເນື້ອໝູນະ ມື້ນີ້ເປັນແນວໃດ ເຮົາມາຕິດຕາມກັນກ່ອນເນາະ ປອກໃຫ້ມັນນັ້ນ ດຽວເຮົາມາປອກກ່ອນເນາະ ປອກ ເຮົາຈະປອກອັນນີ້ອອກເນາະ ເປືອກມັນ ຫຼືວ່າໃຍມັນນີ້ນະ ປອກແລ້ວເຮົາກໍຊິໄປໜຶ້ງ ແຕ່ສຳລັບໃບຢູ່ນີ້ນະ ບາງຄົນເຂົາກໍໄປເຮັດອີ່ຍົກເນາະ ໄປເຮັດອີ່ຍົກ ເອີ້ນວ່າເປັນແຈ່ວໂອດ ຫຼືວ່າໂອດນະ ໂອດ ຫຼືວ່າອີ່ຍົກເນາະ ກໍໄດ້ຄືກັນອັນນີ້ນະ ແຊບຄືກັນ ຜູ້ບາງຄົນເຮັດເປັນ ແຕ່ຂ້າພະເຈົ້າເຮັດບໍ່ເປັນ ກໍຂ້າພະເຈົ້າກິນອັນນີ້ອັນດຽວເນາະ. ລ້າງນ້ຳສະອາດກ່ອນ ນີ້ກະໃບອ່ອນກະກິນໄດ້ຄືກັນ ໃບອ່ອນກິນໄດ້ເລີຍ ລ້າງສະອາດ ລ້າງແລ້ວເຮົາກໍຊິມາໜຶ້ງ ນີ້ ເຮົາຊິມາໃສ່ຫົວໜຶ້ງຕົວນີ້ ຄັນເຮົາເປັນໜຶ້ງມັນຈະ ນີ້ໃສ່ເລີຍເນາະ ໃສ່ໄປໜຶ້ງເນາະ ຕັ້ງໝໍ້ຂຶ້ນ ປຶບ ເອົາມາໃສ່ພໍດີ ເອົາຈານປົກໃສ່ໄວ້ ເພື່ອໃຫ້ມັນ ປັບ ລໍຖ້າແປັບໜຶ່ງເນາະ ແລ້ວກໍຈະສຸກ. ສຳລັບນີ້ຊີ້ນໝູທີ່ເຮົາຈະມາໃສ່ ເອົາທີ່ມັນມີນ້ຳມັນແດ່ໜ້ອຍໜຶ່ງເນາະ ເປັນສາມຊັ້ນເລີຍ ຕອນໃຫຍ່ຕອນນ້ອຍແລ້ວແຕ່ຜູ້ມັກເນາະ ແລ້ວແຕ່ຜູ້ ອັນນີ້ເຮັດໄດ້ຕາມໃຈ ເຮົາກໍຊິມາຊອຍ ຄັນເຮັດຕອນນ້ອຍໆກໍຈະກິນງ່າຍ ຊອຍແລ້ວຮຽບຮ້ອຍນະ ສ່ຳນີ້ ຕອນສ່ຳນີ້ກໍພໍດີເນາະ ແຊບໆ ສີບສົດໆ ສ່ວນປະສົມເນາະ ອັນນີ້ຈະເປັນພວກເຄື່ອງປຸງ ແຕ່ວ່າບາງຄົນກໍຈະ ຄັນເຮັດອ່ອມບ່ອນ ເຮົາຕ້ອງມີຂີງ ໃສ່ຂີງຈະແຊບ ອັນນີ້ເປັນສູດຂອງສຸກຜູ້ບ່າວບ້ານນອກເອງ ກະຫົວສີໄຄເຮົາ ເພື່ອເຮົາຊິມາຂົ້ວຊີ້ນໝູກ່ອນເນາະ ມີໝາກເຜັດ ມັກເຜັດໃສ່ເຜັດເນາະ ບໍ່ມັກເຜັດໃສ່ໜ້ອຍ ເຄື່ອງປຸງເຮົາກໍຈະມີຫອມບົວແດ່ ເບິ່ງແລ້ວໄປ ສາມາດໄປເຮັດກິນໄດ້ເນາະ ໝາກເຜັດເນາະ ເຮົາກໍຈະປາໝາກເຜັດອ່ອນໆ ໝາກເຜັດອ່ອນ ເຮົາຈະບໍ່ໃສ່ໝາກເຜັດແກ່ຫຼາຍເນາະ ມັນຊິເຜັດແຮງ ມັນຈະບໍ່ແຊບ ນີ້ເຮົາກໍຊິທຸບເນາະ ທຸບແບບຊີ້ ຫົວສີໄຄທຸບ ໝາກເຜັດເຮົາກໍຊິຊອຍເອົາແບບນີ້ກໍໄດ້ເນາະ ແລ້ວແຕ່ຜູ້ມັກ ບາງຄົນກໍຕຳໃສ່ເອົາເລີຍເນາະ ແຕ່ຂ້າພະເຈົ້າ ເຮົາກໍຈະຊອຍຫ່າງໆ ນີ້ເນາະ ບໍ່ຕ້ອງຊອຍຖີ່ຫຼາຍ ແບບຊີ້ ແຕ່ເຮົາຮູ້ສຶກວ່າເຮົາຂາດຈະມີເນາະ ແຄນ ບາງຄົນເຂົາກໍໃສ່ໝາກແຄນ ກໍຈະມີລົດຊາດຫອມໆ ເນາະ ອັນນີ້ເປັນ ຊຳເໜືອຊຽງຂວາງເຮົາ ເຂົາຈະມັກໃສ່ໝາກແຄນ ແຕ່ວ່າຂ້າພະເຈົ້າບໍ່ໃສ່ດອກ ເອົາມາເບິ່ງ ໂອ້ໂຫ ນີ້ໃກ້ຊິສຸກແລ້ວ ອີກຈັກໜ້ອຍໜຶ່ງກໍສຸກເນາະ ລໍຕິດຕາມເບິ່ງກັນຕອນຕໍ່ໄປ ວ່າເຮົາຊິມີເຮັດຫຍັງຕໍ່ໄປເນາະ. ໜ້າຕາມັນເວລາເຮົາໜຶ້ງແລ້ວ ມັນຈະເປັນແບບຊີ້ເນາະ ໜ້າຕາທີ່ເຮົາໜຶ້ງແລ້ວ. ດຽວບັດນີ້ເຮົາຊິມາຂົ້ວຊີ້ນກ່ອນເນາະ ມາຂົ້ວຊີ້ນ ອັນນີ້ຈະເປັນສູດຂອງຜູ້ບ່າວບ້ານນອກເນາະ ໝາຍຄວາມ ຄັນເຮົາຂົ້ວແລ້ວມັນຊິກອບໆ ເນາະ ມັນກອບ ມັນກໍຈະຫອມ ກໍຈະແຊບ ແຕ່ວ່າເຮົາກໍຊິມາປຸງກ່ອນເນາະ ເຮົາຕ້ອງມາໃສ່ເຄື່ອງປຸງໄປນຳ ເກືອໃສ່ເນາະ ແລ້ວກໍແປ້ງນົວລົງໄປເນາະ ແລ້ວກໍມາຄົນ ເຮົາໄດ້ແລ້ວ ເຮົາກໍມາເອົາ ນີ້ ບ່ອນເຮົານີ້ເນາະ ບ່ອນທີ່ເຮົາໜຶ້ງແລ້ວ ມາລົງເທເລີຍເນາະ ໃສ່ ມັນກໍຊິຫອມ ລອງໄປເຮັດກິນເດີ ນີ້ມັນສູດຂອງຜູ້ບ່າວບ້ານນອກເຮັດເອງ ເອົາເຄື່ອງຫອມໃສ່ບັດນີ້ ນີ້ ແຄ່ນີ້ເນາະ ກໍຖືວ່າສຳເລັດ. ໂອເຄ ກະສຳເລັດເນາະ ສຳລັບອ່ອມບ່ອນຂອງເຮົາ ຈັ່ງຊີ້ເລີຍ ເຮົາຊິມາລອງຊີມນຳກັນວ່າເປັນແນວໃດ. ໄປທົດສອບນຳກັນເລີຍເດີ ແຊບໆເລີຍນຳກັນເນາະ. ມີເມນູອ່ອມບ່ອນໃສ່ກັບຊີ້ນໝູ ຊິມີຜັກ ຜັກຊີ ພວກບ້ານນອກມັກແຮງ ຜັກສະຫຼັດເນາະ ສະຫຼັດນີ້ເພິ່ນກິນຄັກເລີຍ ມີສະຫຼັດແຊບໆເລີຍ ເປັນປູໆເລີຍ. ລອງເຮັດເນາະ. ກິນຜູ້ດຽວຄືເກົ່າ ຜັກຊີ. ມີຄົບທຸກຜັກ. ຢ່າລືມເບິ່ງແລ້ວກໍຢ່າລືມກົດໄລ ກົດຊັບສະໄຄຣບໃຫ້ກັບສຸກຜູ້ບ່າວບ້ານນອກແດ່ເນາະ ກົດກະດິ່ງໃຫ້ແດ່.